ຈະມາເລີ່ມແກ້ຂໍ້ທີ 2 ຕໍ່ເນາະ. ໃນຄຳຖາມຂໍ້ທີ 2 ເວົ້າວ່າ ຈຸດຮຸ່ງໜຶ່ງວາງຢູ່ແກນຕົ້ນຂອງແວ່ນກົມ ແລະ ຢູ່ຫ່າງຈາກຈຸດສຸມ 16 ຊັງຕີແມັດ. ຮູບຂອງມັນຢູ່ຫ່າງຈາກຈຸດສຸມ 100 ຊັງຕີແມັດ. ຈົ່ງກຳນົດໄລຍະສຸມຂອງແວ່ນກົມ. ເປັນແນວໃດນະ ເຮົາໄປແກ້ຕໍ່ກັນເລີຍ. ຫຼັງຈາກທີ່ວ່າເຮົາອ່ານຄຳຖາມຂໍ້ທີ 2 ແລ້ວເນາະ ເຮົາກໍຈະມາກຳນົດ ແລ້ວກໍແກ້ໄປພ້ອມກັນເລີຍ. ໃນຄຳຖາມເພິ່ນເວົ້າວ່າ ຈຸດຮຸ່ງໜຶ່ງວາງຢູ່ແກນຕົ້ນຂອງແວ່ນກົມ ແລະ ຢູ່ຫ່າງຈາກຈຸດສຸມ 16 ຊັງຕີແມັດ, ຮູບຂອງມັນຢູ່ຫ່າງຈາກຈຸດສຸມ 100 ຊັງຕີແມັດ. ຈົ່ງກຳນົດໄລຍະສຸມຂອງແວ່ນກົມ. ທຳອິດເຮົາຈະມາແຕ້ມຮູບກ່ອນ ເພື່ອໃຫ້ມັນສັງເກດງ່າຍເນາະ. ອັນນີ້ແມ່ນແວ່ນກົມດຸ ເພາະວ່າມັນເປັນຄ່າບວກ. ເຊິ່ງວ່າສິ່ງອັນເພິ່ນຕ້ອງການໃຫ້ເຮົາຊອກແມ່ນຊອກຫາຈຸດ F. ເຮົາບໍ່ຮູ້ວ່າມັນຈະຢູ່ຫ່າງຈາກແວ່ນເທົ່າໃດ. ສົມມຸດເນາະວ່າຈຸດ F ຢູ່ນີ້ ແລ້ວເພິ່ນໃຫ້ມາວ່າ ຈຸດຮຸ່ງທີ່ຫ່າງຈາກຈຸດ F ນີ້ແມ່ນເທົ່າກັບ 16 ຊັງຕີແມັດ. ເຮົາກໍຈະມາໝາຍວ່າ ຈຸດຮຸ່ງແມ່ນໝາຍເປັນ S ເນາະ, ຫ່າງຈາກອັນນີ້ແມ່ນ 16 ຊັງຕີແມັດ ແລະ ຮູບຂອງອັນຈຸດຮຸ່ງນີ້ແມ່ນເທົ່າກັບຫ່າງຈາກຈຸດສຸມ F ແມ່ນ 100 ຊັງຕີແມັດ. ເຮົາກໍຈະມາໝາຍຢູ່ນີ້ວ່າ ຮູບແມ່ນ S ຂີດເນາະ, ເຊິ່ງຫ່າງຈາກຈຸດສຸມ F ນີ້ແມ່ນ 100 ຊັງຕີແມັດ. ແຕ່ວ່າສິ່ງທີ່ເພິ່ນຕ້ອງການໃຫ້ເຮົາຊອກແມ່ນໄລຍະຈຸດສຸມ F ນີ້, ແຕ່ຫາແວ່ນນີ້ວ່າເທົ່າເທົ່າໃດ, ເຮົາກໍຈະມາກຳນົດບົດເລກກັນກ່ອນ. ກະເຮົາຈະໄດ້ຢູ່ S ແມ່ນເທົ່າກັບ 16 ຊັງຕີແມັດ ບວກໃຫ້ F ເພາະວ່າໄລຍະຫ່າງຈາກວັດຖຸຫາແວ່ນ ແລະ S ຂີດແມ່ນເທົ່າກັບ 100 ອັນນີ້ແມ່ນເປັນຊັງຕີແມັດເນາະ ບວກໃຫ້ F ຍ້ອນວ່າໄລຍະຫ່າງຈາກຮູບຫາແວ່ນ ເຮົາກໍເລີຍຈຶ່ງບວກ F ໃສ່. ສິ່ງທີ່ເພິ່ນຕ້ອງການໃຫ້ເຮົາຊອກແມ່ນຊອກຫາໄລຍະສຸມ ກໍຄືຈຸດ F ເທົ່າເທົ່າໃດ. ເຮົາກໍຈະມານຳໃຊ້ສູດເລີຍເນາະ. ສູດທີ່ເຮົາມີແມ່ນເທົ່າກັບໄລຍະຂອງວັດຖຸຄູນໃຫ້ໄລຍະຂອງຮູບ ສ່ວນໃຫ້ ກໍຄືວ່າຜົນຄູນສ່ວນໃຫ້ຜົນບວກຫັ້ນແຫຼະເນາະ. ໃນເມື່ອເຮົາໄດ້ສູດແລ້ວ ບາດນີ້ເຮົາກໍຈະມາແທນຄ່າໃສ່ເລີຍ. ເຮົາຮູ້ວ່າ S ແມ່ນເທົ່າກັບ 16 ບວກໃຫ້ F ແລ້ວເອົາມາຄູນກັບ 100 ບວກໃຫ້ F ເນາະ ກໍຄື S ຂີດ ສ່ວນໃຫ້ກັບສ່ວນໃຫ້ຜົນບວກກໍຄືເກົ່າເນາະ, ພຽງແຕ່ວ່າເຮົາເອົາມາບວກບາດນີ້ ບວກໃຫ້ ຫຼັງຈາກທີ່ວ່າເຮົາແທນຄ່າແລ້ວ ເຮົາກໍມາໄລ່ເລກຕາມປົກກະຕິ ກໍຈະໄດ້ຢູ່ ຄູນເຂົ້າກໍຈະໄດ້ 16 ຄູນໃຫ້ 100 ກໍຈະໄດ້ຢູ່ 1600 ເນາະ, ແລ້ວຈະໄດ້ 16 F ເພາະວ່ານີ້ 100 F F ກັບ F ກໍເປັນບວກໃຫ້ F ກຳລັງສອງ ສ່ວນໃຫ້ທາງລຸ່ມກໍຄືການເອົາຕົວເລກບວກກັບຕົວເລກ, ຕົວລັບບວກກັບຕົວລັບ ກໍຈະໄດ້ຢູ່ 2 F ບວກໃຫ້ 116 ເນາະ. ບາດນີ້ເຮົາຈະຍ້າຍ, ເຮົາຈະເອົາທາງລຸ່ມນີ້ຄູນຂຶ້ນມາຫາ F ເບື້ອງນີ້ເນາະ, ກໍຈະໄດ້ຢູ່ 2 F ກຳລັງສອງ ບວກໃຫ້ 116 F ແມ່ນເທົ່າກັບ ຂຽນໄວ້ຄືເກົ່າ, ເອົາກຳລັງສອງມາໄວ້ທາງໜ້າເນາະ, ມັນຈຶ່ງເບິ່ງງ່າຍ, ກໍຈະໄດ້ F ກຳລັງສອງ 16 ກັບ 100 ກໍເປັນ 116 F ເລີຍ ບວກໃຫ້ 1600. ບາດນີ້ເຮົາກໍຍ້າຍຕົວລັບມາຢູ່ເບື້ອງດຽວກັນ, ປະຕົວເລກໄວ້ ກໍຈະໄດ້ຢູ່ 2 F ກຳລັງສອງ ບວກໃຫ້ 116 F ເຄື່ອງໝາຍບວກຍ້າຍມາກໍຈະເປັນລົບ ກໍເປັນລົບ F ກຳລັງສອງ ລົບໃຫ້ 116 F ເທົ່າກັບ 1600 ປະໄວ້ຄືເກົ່າ. ເຮົາກໍຈະມາສັງເກດເບິ່ງເນາະ, ອັນນີ້ກັບອັນນີ້ເບິດໄປ, ສອງລົບໃຫ້ໜຶ່ງ ກໍຈະເຫຼືອຢູ່ F ກຳລັງສອງ ເທົ່າກັບ 1600. ໃນເມື່ອ f ກຳລັງສອງເປັນແບບນີ້ ເຮົາກໍເອົາອອກຈາກກຳລັງສອງແລ້ວມາຂຶ້ນຮາກຂັ້ນສອງໃຫ້ເບື້ອງນີ້ ກໍຈະໄດ້ຮາກຂັ້ນສອງຂອງ 1600 ຮາກຂັ້ນສອງ 1600 ແມ່ນເທົ່າກັບ 40 ເຮົາກໍຈະໄດ້ໄລຍະສຸມທີ່ຫ່າງຈາກແວ່ນ ແມ່ນເທົ່າກັບ 40 ຊັງຕີແມັດເນາະ. ຈົບສຳລັບການແກ້ບົດຝຶກຫັດຂໍ້ທີ 2 ເຊິ່ງວ່າເຮົາສາມາດຕອບໄດ້ວ່າ ໄລຍະສຸມທີ່ຫ່າງຈາກແວ່ນແມ່ນເທົ່າກັບ 40 ຊັງຕີແມັດ. ໂດຍ ຂໍຂອບໃຈ.